ເຫດດິນຍຸບຢູ່ທົ່ງມັ່ງ, ຜູ້ຊ່ຽວຊານຈາກເຢຍລະມັນມາຮອດແລ້ວ ເພື່ອກວດສອບຫາສາເຫດ. ສະໜັບສະໜູນໂດຍ ເປັບຊີ. ຈາກສະພາບດິນຍຸບຕົວທີ່ເຂດຂຸດຄົ້ນເກືອໂປຕາສຂອງບໍລິສັດຈຸ້ຍຢວນເກືອໂປຕາສອຸດົມສົມບູນຈຳກັດ ບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ ໃນໄລຍະເດືອນພຶດສະພາຜ່ານມາ. ຜ່ານມາ, ການນຳຂອງກະຊວງອຸດສາຫະກຳ ແລະ ການຄ້າ ແມ່ນໄດ້ເດີນທາງໄປຕິດຕາມກວດກາແລ້ວ ແລະ ມາຮອດປັດຈຸບັນ ໃນລະຫວ່າງວັນທີ 10 ຫາ 11 ທັນວາ 2025 ກົມທໍລະນີສາດ ແລະ ບໍ່ແຮ່ ພະແນກອຸດສາຫະກຳ ແລະ ການຄ້າ ນະຄອນຫຼວງວຽງຈັນ ໄດ້ສົມທົບກັບບໍລິສັດ ER Crossplan ຈາກປະເທດເຢຍລະມັນ ເຊິ່ງເປັນບໍລິສັດທີ່ປຶກສາສາກົນ ທີ່ມີປະສົບການກ່ຽວກັບການຂຸດຄົ້ນເກືອໂປຕາສຫຼາຍກວ່າ 70 ປີ, ຈະເລີ່ມດຳເນີນການສຶກສາສຳຫຼວດ ແລະ ຊອກຫາສາເຫດດິນຍຸບຕົວ ແລະ ກຳນົດມາດຕະການປ້ອງກັນບັນຫາດິນຍຸບຕົວຢ່າງເປັນລະບົບ ແລະ ຖືກຕ້ອງຕາມຫຼັກວິຊາການ. ເຫດການດິນຍຸບໄດ້ເກີດຂຶ້ນມາແລ້ວສີ່ຄັ້ງ. ຄັ້ງທຳອິດໃນເດືອນພຶດສະພາ ມີສະພາບດິນຍຸບຄວາມຍາວ 70 ແມັດ. ຄັ້ງທີສອງ ເກີດຂຶ້ນໃນເດືອນກັນຍາ ມີລັກສະນະດິນຊຸດຕົວລົງເປັນຫຼຸມ ມີຄວາມກວ້າງ 10 ແມັດ, ເລິກ 3.5 ແມັດ. ຄັ້ງທີສາມ ເກີດຂຶ້ນໃນວັນທີ 23 ຕຸລາ ມີຂະໜາດຄ້າຍກັບຄັ້ງທີສອງ, ລັກສະນະການເກີດຄວາມກວ້າງ 10 ແມັດ, ເລິກປະມານ 5 ແມັດ ແລະ ຄັ້ງທີສີ່ ເກີດຊ້ຳຈາກຈຸດທີສາມ ພໍຫຼັງຈາກຖົມແລ້ວ 6 ວັນ ກໍຄືວັນທີ 30 ຕຸລາ ກໍຍຸບຊ້ຳລົງໄປຕື່ມ ມີຂະໜາດ 8 ແມັດ ແລະ ເລິກ 5 ແມັດ. ສຳລັບຊ່ຽວຊານຈາກປະເທດເຢຍລະມັນ ເປັນບໍລິສັດທີ່ປຶກສາສາກົນ ທີ່ມີປະສົບການກ່ຽວກັບການຂຸດຄົ້ນເກືອໂປຕາສຫຼາຍກວ່າ 70 ປີ, ເຊິ່ງຈະມາສຶກສາກວດຄືນທາງດ້ານເຕັກນິກ ແລະ ເພື່ອສຶກສາຫາສາເຫດທີ່ແທ້ຈິງຂອງການຍຸບຕົວໃນເຂດດິນດັ່ງກ່າວ ວ່າເກີດຈາກຫຍັງກັນແທ້. ເຊິ່ງຄຳຕອບຈະເປັນແນວໃດນັ້ນ, ຂ່າວເສດຖະກິດການຄ້າຈະນຳເອົາຄວາມຄືບໜ້າມາສະເໜີຂ່າວເປັນແຕ່ລະໄລຍະໄປ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.